ບັນຍາກາດນີ້ ມື້ນີ້ກໍອອກມາກ່ຽວເຂົ້າຊ່ອຍນ້າສາວເນາະ ພໍ່ແມ່ພີ່ນ້ອງ. ກ່ຽວເຂົ້າຊ່ອຍນ້າສາວ ກໍເຂົ້າເພິ່ນກໍສຸກມາແລ້ວ. ຢູ່ປະເທດລາວນີ້ພາກັນນິຍົມກັນ ດຽວນີ້ແມ່ນນິຍົມກັນຕັດເອົາເນາະ ຕັດເອົາແບບເອົາຈັກເນາະ ຊື້ຈັກຈາກປະເທດໄທພຸ້ນນະ ພໍ່ແມ່ພີ່ນ້ອງ ມາຕັດ ກໍຈະເປັນຈັກຕັດຫຍ້າເນາະ ນຳເຂົ້າຈາກປະເທດໄທຄືກັນ. ຕົວນີ້ກໍໄດ້ ກໍເລີ່ມຜັນປ່ຽນ ຫຼືວ່າພັດທະນາມາໃຊ້ໃນການຕັດເອົາ ພໍ່ແມ່ພີ່ນ້ອງເນາະ ແບບທັນສະໄໝເນາະ. ເຫັນແບບມາຈາກປະເທດໄທພຸ້ນແຫຼະເນາະ ເຂົ້ານຳຊ້ຳປາຊ້ຳໄຮ່ສອງໄຮ່ ຫຼືວ່າເປັນເຮັກຕານີ້ ເພິ່ນຈະຕັດເອົາເລີຍ ພໍ່ແມ່ພີ່ນ້ອງ. ຖ້າໄປຈ້າງຄົນກະເສແຮງງານໄປຫຼາຍ ເສເງິນໄປຫຼາຍ ພໍ່ແມ່ພີ່ນ້ອງ. ແຕ່ກະບ່າວຫວ່າງກໍເລີຍຢາກມາຖາມເນາະ ຢູ່ປະເທດໄທເພິ່ນນີ້ ດຽວນີ້ນີ້ເພິ່ນຈະພັດທະນາໄປໃຊ້ໃນດ້ານລົດກັນໝົດແລ້ວບໍ່ເນາະ ປະເພດລົດດູດເນາະ ລົດດູດເຂົ້າ ພໍ່ແມ່ພີ່ນ້ອງ. ແຕ່ວ່າມື້ນີ້ເຮົາ ກ່ອນທີ່ຈະລົງໄປຕັດເຂົ້າຕັດນ້ຳ ເຮົາມາກິນສົ້ມນຳກັນກ່ອນທຸກຄົນ. ມາກິນສົ້ມ ມື້ນີ້ກະສົ້ມມະຂາມນີ້ແຫຼະ ມື້ນີ້ກະໄດ້ກິນສົ້ມບັກຂາມເດີ ມື້ນີ້ເດີ. ຢູ່ເຂົາໃຫ້ປາຍໜ້າເດີມື້ນີ້ ໂອ້ຍ. ຂໍແບບຄຸຍໆຈັກບາດໄດ້ໄໝເນາະ ສົ້ມປາສົ້ມແຮວຢູ່ ເນາະ. ແຈ່ວໆ ໂຄດຫຼາຍ. ເອົາໄປສົ່ງເຂົາແລ້ວວ່າ. ມະຂາມ ມາແລ້ວເນາະ. ເຕັມມືບັດນີ້ ຍັງແຕ່ເຈັບທ້ອງແລ້ວ. ເຜັດຄັກຢູ່. ສົ້ມບໍ່? ມະຫາມນີ້ກະຕຶງແຮງອີ່ຫຼີເດ້ ມະຫາມນີ້ ເບິ່ງແດ່ ຍົກເຍີ ນ້ຳລາຍແຕກນຳເດ້ເນາະ. ບັນຍາກາດນີ້ກິນຢູ່ໃນທົ່ງນາ. ໂອ້ ເພິ່ນເຮັດໄດ້ເພິ່ນຜູ້ດຽວເພິ່ນ. ເອົາ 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 ໝົດບໍ່ມະຂາມ? ເອົາຜູ້ດຽວເລີຍໄດ້ ເພິ່ນກິນຕາກແດດ ແດດເລີ່ມເມັ່ງໆ ຄືສົນເດ້. ເພິ່ນມາເຮັດຜູ້ດຽວກ່ອນເພິ່ນວ່າ ເພິ່ນມີເອີ້ນເພິ່ນກິນນຳໄດ໋. ເຮັດຍ້ອງຜູ້ດຽວ ເອົາເຮັດ ແຈ່ວບັກຫຼາຍໜຶ່ງ ເອົາເຮັດເພິ່ນ. ເອົ້າ ເອົາ ເປັນຈັ່ງໃດ ກໍແດດເລີ່ມແມ່ງໆກັນຍ້ອງເລີຍ. ເອົ້າ ເອົ້າ ພຸ້ນ ໂອ້ເລ ເຊົາແລ້ວບໍ່? ໂອ້ເລ ເຊົາແລ້ວເດ້ພຸ້ນ. ໂອ້ຍ ແດດມາແດດ ມັນຮ່ຳຜູ້ດຽວເລີຍເດ້. ເພິ່ນວ່າຊິລຸຍລົງກ່ຽວເຂົ້າເພິ່ນວ່າ. ຕິໂຕ ໂອ້ ລາວເຮັດພຸ້ນແລ້ວນະ. ໂອ້ ລາວເອົາເຂົ້າອອກແຕ່ນັ້ນເນາະ ລົງເວແລ້ວເດ້ບາດນີ້ ພໍ່ແມ່ພີ່ນ້ອງ. ເລີ່ມລຸຍກັນແລ້ວເດ້ເນາະ ຊິແລ້ວຢູ່ບໍ່ນີ້? ຫຼາຍໄຮ່ເຕີບເດ້ເນາະ ຫຼາຍໄຮ່ເຕີບເນາະ ປະມານສາມສີ່ໄຮ່ພຸ້ນແຫຼະ ພໍ່ແມ່ພີ່ນ້ອງ ໄຮ່ຍາວໄຮ່ໃຫຍ່ເນາະ. ບາງຄົນເພິ່ນກໍເອົາລົດໄຖມາພ້ອມເດ້. ໂອ້ ເຫັນບໍ່ ເພິ່ນຫົນເຂົ້າແຫຼະ. ເພິ່ນເອົາລົດໄຖຫົນເຂົ້າຫົນນ້ຳ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນເລີຍກໍຢ້ານນ້ຳ ຢ້ານນ້ຳຖ້ວມນີ້ ນ້ຳຢູ່ເດີເຄີໆ ນີ້ ບ່ອນໄຮ່ຂຽວໆນີ້. ເຂົ້າສຸກກັບເຂົ້າຫວ່ານ ພໍ່ແມ່ພີ່ນ້ອງ. ອັນນີ້ກໍຄືເປັນນາເຂົ້ານາຊາວເນາະ. ປີນີ້ເຂົ້ານາຊາວເຮັດເນາະ ປີກາຍນີ້ພໍ່ກໍເຮັດ ແຕ່ວ່າຂ້ອຍຫັ້ນໄປເມືອຢູ່ນຳແມ່ ພໍ່ແມ່ພີ່ນ້ອງ ກໍເລີຍໄດ້ແຕ່ມາຊ່ອຍເວະເພິ່ນນະ ຊ່ອຍລູກນ້າບ່າວນີ້ແຫຼະ ເພາະວ່າເພິ່ນກໍຜູ້ດຽວ ພໍ່ແມ່ພີ່ນ້ອງ ກໍເລີຍມາຕັດເຂົ້າຊ່ອຍເພິ່ນມື້ນີ້. ຂ້ອຍກໍມາເຊົ້ານີ້ກໍຕົນຊວຍເດ້ເນາະ. ມື້ນີ້ກໍເຍາະມາໃຫ້ເບິ່ງບັນຍາກາດເລັກໆນ້ອຍໆ ພໍ່ແມ່ພີ່ນ້ອງ. ຄົນລາວເຮົາກໍນິຍົມກັນຕັດຈັກຕັດຫຍ້າເນາະ ກໍຍັງບໍ່ທັນໄດ້ທົ່ວເຖິງແບບວ່າ ມີແຕ່ພວກນາຍທຶນເນາະທີ່ມີລົດດູດ ພໍ່ແມ່ພີ່ນ້ອງ. ແຕ່ວ່າເປັນພວກຈັກຕັດຫຍ້ານີ້ແຫຼະ ແມ່ນວ່າຄົນລາວເນາະ ທຸກຄອບຄົວຕ້ອງມີເນາະ ນອກຈາກວ່າຜູ້ທຸກຜູ້ຍາກອີ່ຫຼີ ເພິ່ນຈັ່ງບໍ່ມີ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຜູ້ເລີກະສ່ວນຫຼາຍກະຄົນກະນິຍົມກັນໃຊ້ຈັກຕັດຫຍ້າ ເພື່ອສະດວກໃນການຕັດເຂົ້າ ພໍ່ແມ່ພີ່ນ້ອງເນາະ. ອັນນີ້ຄືນິຍົມກັນເນາະ ແລ້ວກະຮຽນມາຈາກ ຫຼືວ່າເອົາບົດຮຽນມາຈາກປະເທດໄທພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ ເອົາບົດຮຽນມາຈາກປະເທດໄທ ເພື່ອມານຳໃຊ້ຂອງປະເທດລາວເນາະ ແລ້ວກະເອົາມາໃຊ້ແບບນີ້ແຫຼະ ພໍ່ແມ່ພີ່ນ້ອງ. ແຕ່ວ່າປະເທດລາວເຮົາກະຍັງນຳຫຼັງປະເທດໄທຫຼາຍ ພໍ່ແມ່ພີ່ນ້ອງເນາະ. ກະດີມົກດີໃຈທີ່ເພິ່ນເຮັດໃຫ້ເຫັນ ແລ້ວກະເອົາມາເປັນແບບຢ່າງພັດທະນາຊີວິດຄອບຄົວ ແລະ ປະເທດຊາດ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນເນາະ ກຳລັງຕັດເຂົ້າເນາະ. ເວົ້າຜິດພາດປະການໃດ ຂໍໂທດຂໍອະໄພຫຼາຍເດີ FC ເດີ ຜູ້ທີ່ເປັນ FC ຂອງບ່າວບາງເນາະ. ມາ ນີ້ ມາເບິ່ງນຳກັນ ພໍ່ແມ່ພີ່ນ້ອງ. ນີ້ເພິ່ນກໍເປັນລູກເຈົ້າຂອງຮ້ານຂາຍເຝີນະ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າເຂົ້າທີ່ມັນນ້ອຍໆນີ້ຕັດບໍ່ໄດ້ເດີ ພໍ່ແມ່ພີ່ນ້ອງ ມັນຈະຕິດອັນນັ້ນເນາະ. ນີ້ເພິ່ນກຳລັງຕັດຢູ່. ຈະຕັດແບບນີ້ໂລດໄດ໋ ສະບາຍ ບ້ານເຮົາຮຸບກໍສະບາຍ ພໍ່ແມ່ພີ່ນ້ອງເນາະ. ມັນກໍຊິໄວກວ່າເຮົາກ່ຽວເນາະ ໄວກວ່າໃຊ້ແຮງງານຄົນຫຼາຍເທົ່າ ພໍ່ແມ່ພີ່ນ້ອງ. ແຕ່ວ່າໄດ້ຊື້ນ້ຳມັນເນາະ ຕົວນີ້ໄດ້ຊື້ນ້ຳມັນ ແຕ່ມັນກໍໄວ ແລ້ວກະມັນກໍມີລະອຽດທໍ່ອັນນ່າແຮງງານຄົນເນາະ ພໍ່ແມ່ພີ່ນ້ອງ. ແຮງງານຄົນກໍຊິລະອຽດໃນລະດັບໜຶ່ງພຸ້ນແຫຼະເນາະ ຕົວນີ້ກໍໄດ້ ເຫັນບໍ່ ຕົວນີ້ຈະເປັນແຮງງານຄົນຕົວນີ້ເນາະ. ແຮງງານຄົນຈະກ່ຽວເອົາໄວ້ປະມານນີ້ເນາະ ແຕ່ວ່າຖ້າເປັນແຮງງານຂອງຈັກ ຫຼືວ່າເຄື່ອງຕັດຫຍ້າແລ້ວແມ່ນມັນຈະລຽນເປັນແຖວໄປເລີຍ. ໄປ ແນວມາເບິ່ງນຳກັນ. ໃຜມີຄອມເມັນແນວໃດ ມີຄວາມຄິດເຫັນແນວໃດກໍຄອມເມັນມາໄດ້ ພໍ່ແມ່ພີ່ນ້ອງ. ຖ້າວ່າຄົນລາວເຮົາພາກັນດູດເອົາໝົດນີ້ເນາະ ມັນກໍຊິສະດວກສະບາຍ ແລ້ວກໍເຮັດແນວອື່ນໄດ້ພ້ອມ ພໍ່ແມ່ພີ່ນ້ອງ. ເຫັນບໍ່ ຕົວນີ້ ຕົວນີ້ຈະເປັນແຖວໄປເລີຍເນາະ. ຖ້າມີຫຍ້າມີອັນນີ້ມັນກໍຊິຕັດຍາກແດ່ຈັກໜ່ອຍເດີພີ່ນ້ອງເດີ. ເອົາແບບຕິດເອງເນາະ ຕິດເອງ ອັນສະຕັດເອງເລີຍເນາະ ໄວນະ ເພາະວ່າບ່າວບາງກະຕັດໄດ້ຢູ່ ແຕ່ບໍ່ແຮງ ບໍ່ໄວ ພໍ່ແມ່ພີ່ນ້ອງ. ຝົນກໍຊິມາພໍພົ້ນແລ້ວພີ່ນ້ອງເອີຍ ສຽງກໍຊິດັງແດ່ເດີ. ອ້າວ ລຸຍ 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 ຜູ້ ມືດຄຶ້ມມາແລ້ວທາງບ້ານໂພນຄໍເນາະ ບ້ານສາວຜູ້ໄທແມ່ແລງດ່ຽວເນາະ. ມື້ນີ້ກະນັດເພິ່ນຊິໄປຖ່າຍຄລິບຢູ່ ແຕ່ວ່າເພິ່ນມາແຕ່ແກ້ງກອກ ແລ້ວກະເຮົາກະຍັງຄາຕັດເຂົ້າ ພໍ່ແມ່ພີ່ນ້ອງເນາະ. ກະມີນັດເພິ່ນປະມານ 9 ໂມງ 10 ໂມງພຸ້ນແຫຼະ ເພິ່ນພັດບໍ່ຕອບເນາະ ກະເລີຍເພິ່ນຫາກະຕອບບ່ອງບ່າຍໂມງ ກະເລີຍບໍ່ໄດ້ໄປຫາເພິ່ນແຫຼະ ກະເລີຍພາກັນຕັດເຂົ້າກ່ອນເນາະ. ເອົ້າ ດຽວເປັນແນວໃດກະຊິຖ່າຍວິດີໂອໃຫ້ FC ໄດ້ເບິ່ງໄດ້ຊົມນຳກັນອີກເນາະ. ເຮົາກະຢ້ານຝົນຕົກຫຳ ພໍ່ແມ່ພີ່ນ້ອງ ຖ້າຝົນບໍ່ຕົກເຮົາກະຊິອັບເດດໃຫ້ເບິ່ງອີກ ວ່າເຮົາກ່ຽວໝົດແລ້ວບໍ່ແຖວນີ້ເນາະ ຕັດໝົດແລ້ວບໍ່. ເຮົາຈະຍັງບ່ອນນີ້ ແລ້ວກະດິວເດີນນັ້ນກະຍັງ ພໍ່ແມ່ພີ່ນ້ອງ ເພາະວ່າເຂົ້າຂອງແມ່ບ່າວບາງຫັ້ນ ມັນບໍ່ເປັນເຂົ້າ ພໍ່ແມ່ພີ່ນ້ອງເນາະ. ອັນນີ້ຖືວ່າເປັນເຂົ້າເປັນໝາກດີຕົວນີ້. ຢູ່ບ້ານບ່າວບາງຫັ້ນນະ ມັນແດງ ພໍ່ແມ່ພີ່ນ້ອງ ມັນແດງ ມັນບໍ່ເປັນໝາກເນາະ ມັນເປັນພະຍາດ. ຖ້າຕິດຕາມເບິ່ງຕອນຕໍ່ໄປ ພໍ່ແມ່ພີ່ນ້ອງ.